ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ ພະສົງສາມະເນນທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາຕິທຳທຸກຄົນທຸກທ່ານ ທີ່ໄດ້ສະຫຼະເວລາມາຮ່ວມກັນຈະເລີນກຸສົນໃນຊ່ວງພາກເຊົ້າຂອງມື້ນີ້. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳຈັກເລັກນ້ອຍ. ພັນທະນັງ ຈະປະລັງ ຈິດຕັງ ທຸລະຄັງ ທຸນນິວາລະຍັງ ອຸຊຸງ ກະໂຣຕິ ເມທາວີ ອຸສຸກາໂລ ວະເຕຊະນັງ ວາລິໂຊ ວາຈາເລ ຄິດໂຕ ໂອກະໂມ ກະຕະອຸປະໂຕ ປະລິພັນທະຕິ ທັງ ຈິດຕັງ ມາລະເທຍັງ ປະຫາຕະເວ. ມື້ນີ້ວັນທີ 8 ເດືອນ 5 ປີ 2025 ຕົງກັບວັນຂຶ້ນ 12 ຄ່ຳ ເດືອນ 6 ພ.ສ. 2568. ເຫຼືອເວລາອີກບໍ່ດົນກໍຈະຮອດວັນວິສາຂະບູຊາ ກະມື້ວັນທີ 11 ກໍຄືວັນອາທິດນີ້ແຫຼະເນາະ ຈະເປັນວິສາຂະບູຊາ. ພວກເຮົາກໍຈະໄດ້ຮ່ວມກັນປະຕິບັດທຳບູຊາການຕັດສະຮູ້ຂອງພະສຳມາສຳພຸດທະເຈົ້າ ເພິ່ນເອີ້ນວ່າສົມໂພດ ເອີ້ນວ່າສົມໂພດ ແຕ່ເຮົາບໍ່ໄດ້ສົມໂພດດ້ວຍການເຮັດແນວອື່ນ, ພວກເຮົາສົມໂພດການຕັດສະຮູ້ດ້ວຍການປະພຶດປະຕິບັດທຳ. ແຕ່ງລິນສະມາທານສິນແປດແລ້ວບໍ? ອົດເຂົ້າແລງໄດ້ແລ້ວຕິ? ຜູ້ຍັງບໍ່ຄັນໄດ້ກໍໃຫ້ສະມາທານສິນແປດ, ຜູ້ສະມາທານສິນຫ້າດີແລ້ວນະ ກໍໃຫ້ສະມາທານສິນແປດ, ຜູ້ຍັງບໍ່ຄັນໄດ້ສະມາທານສິນເລີຍ ຢ່າງນ້ອຍໆກໍໃຫ້ໄດ້ສິນຫ້າຕະຫຼອດສາມມື້. ຄືມື້ແລງນີ້ເດ້ ມື້ແລງນີ້ພວກເຮົາຕ້ອງສະມາທານສິນ, ສະມາທານສິນວັນທີ 8 ຕອນແລງ, ວັນທີ 9 10 11 ປະຕິບັດທຳ. ສ່ວນວ່າ 11 ຊ່ວງພາກເຊົ້າ ກໍຈະມີການຖວາຍຜ້າປ່າ ບູຊາທຳຄຳສອນຂອງພະສຳມາສຳພຸດທະເຈົ້າ 84,000 ພະທຳມະຂັນນັ້ນ. ຕອນແລງພວກເຮົາກໍຍັງປະຕິບັດທຳຄືເກົ່າເດ້, ຍັງປະຕິບັດທຳຄືເກົ່າ ຈົນມື້ອອກໃໝ່ 1 ຄ່ຳ ຍາດໂຍມຈະຄ່ອຍລາສິນແປດ ສະມາທານສິນຫ້ານະ. ອັນນີ້ກະເປັນກິດຈະກຳໃນເດືອນວິສາຂະບູຊາປີນີ້ ທີ່ພວກເຮົາຈະໄດ້ຮ່ວມກັນປະພຶດປະຕິບັດ, ຄູບາອາຈານ ພະສົງສາມະເນນກະສະຫຼະວຽກງານຕ່າງໆສາກ່ອນ ມາຮ່ວມກັນປະພຶດ, ຮ່ວມກັນປະຕິບັດ, ຮ່ວມກັນເດີນຈົງກົມ ນັ່ງສະມາທິ. ຄັນຜູ້ໃດຢາກຈະອົດເຂົ້າບູຊາພະພຸດທະເຈົ້າເລີຍກໍອົດໄດ້ເດີ, ແຕ່ອາຈານສີແອນນີ້ບໍ່ໃຫ້ອົດ ເພາະເພິ່ນເປັນກະເພາະເນາະ. ຄວາມຈິງແລ້ວນີ້ນະ ການທີ່ພວກເຮົາຈະເລີນກຸສົນຢ່າງໃດຢ່າງໜຶ່ງ ບູຊາຄຸນຂອງພະສຳມາສຳພຸດທະເຈົ້າ ກໍເປັນສິ່ງທີ່ດີແລ້ວແຫຼະ. ເອົາ ຮ່າງກາຍຂອງພວກເຮົາກໍຕ້ອງຂັບເຄື່ອນດ້ວຍການບໍລິໂພກເຂົ້າປາອາຫານ. ສ່ຳພວກເຮົາບໍລິໂພກເຂົ້າປາອາຫານມື້ລະຄາບນີ້ ອາດຕະມາວ່າກະພໍສົມຄວນແລ້ວ. ບາງບ່ອນບາງທີ່ນີ້ນະ ເຂົາອົດເຂົ້າເລີຍ ມື້ວັນວິສາຂະບູຊານີ້ນະ. ແຕ່ວ່າຈິດໃຈກໍອາດຈະກະສັດກະສ່າຍແດ່ ຖ້າຫາກວ່າບໍ່ໄດ້ມີການບໍລິໂພກອາຫານເລີຍ. ແຕ່ຖ້າຫາກມີນ້ຳປານະ ມີຫຍັງໃຫ້ສັນຢູ່ ກະຊິໄຄໜ້ອຍໜຶ່ງເນາະ. ອັນນີ້ກໍເວົ້າສູ່ຟັງວ່າກິດຈະກຳຂອງພວກເຮົາ ການປະຕິບັດທຳບູຊາ ກະເປັນການຝຶກຈິດຂອງພວກເຮົາເອງ, ການຝຶກຈິດໃຈ. ເພາະຈິດໃຈພວກເຮົານີ້ນະ ທີ່ມັນຍັງບໍ່ຖືກຝຶກ ມັນກໍຈະແລ່ນໄປຕາມອາລົມຕ່າງໆ ໂດຍສະເພາະອາລົມອັນເປັນກາມະຄຸນ. ຈິດໃຈຂອງພວກເຮົາກໍຈະມັກແລ່ນໄປ, ແລ່ນໄປໃນຮູບແດ່, ແລ່ນໄປໃນສຽງແດ່, ໃນກິ່ນແດ່, ໃນລົດຊາດແດ່, ໃນສຳຜັດແດ່. ບາງທີກໍທຳມາລົມກໍດຶງໃຈຂອງພວກເຮົາໄປ, ເຮັດໃຫ້ຈິດໃຈຂອງພວກເຮົາຊັດຊາຍ. ບາງຄົນນີ້ເບີຢູ່ກໍມີ, ແມ່ນບໍ່ແມ່ຕູ້? ບາງຄົນເບີຢູ່ກໍມີ. ຍ້ອນຫຍັງລະ? ຍ້ອນຈິດເຮົາບໍ່ໄດ້ຝຶກ. ສະນັ້ນການຝຶກຈິດເພື່ອບູຊາຄຸນຂອງພະສຳມາສຳພຸດທະເຈົ້ານີ້ ຈຶ່ງເປັນສິ່ງທີ່ພະອົງສັນລະເສີນ. ເຖິງແມ່ນວ່າການບູຊາດ້ວຍອາມິດ, ດ້ວຍດອກໄມ້, ດ້ວຍຂອງຫອມ, ດ້ວຍກະແຈະຈວນຈັນເປັນຕົ້ນນີ້ນະ, ຈະເປັນສິ່ງທີ່ພະຜູ້ມີພະພາກເຈົ້າຕັດປາລົບໃຫ້ເຮັດ ແລະ ມີອານິສົງຫຼາຍແລ້ວກໍຕາມ, ແຕ່ສິ່ງເຫຼົ່ານັ້ນກໍຍັງບໍ່ພຽງພໍ, ຍັງຕ້ອງມີການຝຶກຈິດອີກ. ເໝືອນກັບຕອນທີ່ພະອານົນໄດ້ກາບທູນຖາມພະສຳມາສຳພຸດທະເຈົ້າ ເມື່ອຄັ້ງທີ່ພະອົງຈະສະເດັດດັບຂັນທະປະລິນິບພານ. ຂ້າແຕ່ພະອົງຜູ້ຈະເລີນ, ພວກຂ້າພະບາດຈະເຮັດແນວໃດໃນສະລີລະຮ່າງກາຍຂອງພະສຳມາສຳພຸດທະເຈົ້າ? ພະພຸດທະເຈົ້າກະບອກວ່າ ໃຫ້ເຮັດເໝືອນກັບພະເຈົ້າຈັກກະພັດ. ເຮັດແບບໃດລະ? ເຮັດເໝືອນກັບພະເຈົ້າຈັກກະພັດ ກໍເອົາຜ້າຊຸບດ້ວຍນ້ຳມັນ, ຊຸບດ້ວຍສຳລີ, ລຽນກັນເປັນຫຼາຍຮ້ອຍຊັ້ນ ແລ້ວກໍເອົາໄປເຜົາ. ເຜົາແລ້ວກໍເອົາກະດູກນັ້ນໄປປະດິດສະຖານໄວ້ໃນຫົນທາງສາມແຍກແດ່ ສີ່ແຍກແດ່. ເພາະເຫດໃດ? ພະພຸດທະເຈົ້າເລີຍບອກວ່າ ອານົນ, ເພາະວ່າຊົນທັງຫຼາຍໄດ້ເຫັນສະທູບເຈດີອັນບັນຈຸພະບໍລົມສາລີລິກະທາດຂອງພະສຳມາສຳພຸດທະເຈົ້າແລ້ວ, ຍ່ອມຍົກຂຶ້ນເຊິ່ງດອກໄມ້, ຍົກຂຶ້ນເຊິ່ງພວງມາໄລ, ຂອງຫອມ, ກະແຈະຈວນຈັນທັງຫຼາຍ ຫຼື ປະຄອງອັນຊະລີ ນອບນ້ອມຢູ່. ຂໍ້ນັ້ນແຫຼະຈະເປັນໄປເພື່ອປະໂຫຍດ ເພື່ອຄວາມສຸກແກ່ເຂົາສິ້ນກາລະນານ. ພະອົງໄດ້ຕັດໄວ້ແບບນີ້. ຄຳວ່າເປັນໄປເພື່ອປະໂຫຍດ ເພື່ອຄວາມສຸກແກ່ເຂົາສິ້ນກາລະນານນີ້ ຖາມວ່າອານິສົງນັບປະມານໄດ້ບໍ່? ນັບປະມານບໍ່ໄດ້ແມ່ນບໍ່? ນັບປະມານບໍ່ໄດ້. ຜູ້ໃດບູຊາຄຸນຂອງພະພຸດທະເຈົ້າ, ບູຊາພະສົງສາວົກຂອງພະພຸດທະເຈົ້ານີ້ນະ, ບໍ່ສາມາດນັບໄດ້ດອກວ່າມີອານິສົງເທົ່ານີ້ຮ້ອຍ, ເທົ່ານີ້ພັນ, ເທົ່ານີ້ແສນ, ເທົ່ານີ້ໂກດ, ນັບບໍ່ໄດ້. ຈະບັນດານຄວາມສຸກໃຫ້ເກີດຂຶ້ນເທົ່ານີ້ກັບ, ເທົ່ານີ້ຮ້ອຍກັບ, ນັບບໍ່ໄດ້. ເພາະສະນັ້ນ ການບູຊາດ້ວຍອາມິດກະຈຶ່ງເປັນສິ່ງທີ່ດີ, ເປັນສິ່ງທີ່ຄວນເຮັດ. ພວກເຮົາກະເຮັດກັນປົກກະຕິແມ່ນບໍ່? ດອກໄມ້ແດ່, ຂອງຫອມແດ່, ນົມສົດແດ່, ບູຊາຕົ້ນໂພເນາະ, ເຈດີກະເອົາດອກໄມ້, ຂອງຫອມ, ເອົາກະແຈະຈວນຈັນໄປບູຊາ, ອານິສົງມັນນັບບໍ່ໄດ້ລະເດ້. ແຕ່ວ່າຫາກວ່າເຮົາບໍ່ໄດ້ຝຶກໃຈເຮົາເລີຍນີ້ນະ, ເຮົາເຊົາບູຊາແລ້ວໃຈມັນກໍເສຍຫາຍເດ້. ດຽວກໍໂກດຜູ້ນີ້, ດຽວກໍເຄືອງຜູ້ນັ້ນ, ດຽວກໍອິດສາຜູ້ນີ້, ລິດສະຍາຜູ້ນັ້ນ, ດຽວກໍຄວາມຂີ້ຖີ່ຄອບງຳ. ບໍ່ດົນໂລບກໍເກີດຂຶ້ນແລ້ວ, ຕັນຫາໃນຮູບ, ໃນສຽງ, ໃນກິ່ນ, ໃນລົດ ມັນກໍເປັນໄປ. ເນຍ ມັນເປັນໄປແບບນີ້ ຈິດໃຈຂອງພວກເຮົານີ້ນະ, ດຽວກໍຫົດຫູ່, ທໍ້ຖອຍ, ເຊື່ອງຊຶມ. ກໍເປັນເຫດໃຫ້ອະກຸສົນມັນຄອບງຳຈິດໃຈເຮົາໄດ້ຢູ່ ຫາກໃຈບໍ່ໄດ້ຝຶກ. ຫາກຈິດໃຈຂອງບຸກຄົນໃດໄດ້ຝຶກແລ້ວ, ແມ້ອະກຸສົນຍັງພໍເກີດຂຶ້ນໄດ້, ແຕ່ເຂົາຈະຮູ້ມັນໄດ້ໄວ. ເມື່ອຮູ້ວ່າອະກຸສົນເກີດຂຶ້ນແລ້ວ ກໍຄອບງຳມັນໂດຍການນຳກຳມະຖານຕ່າງໆເຂົ້າມາຝຶກຈິດຝຶກໃຈຕົວເອງ. ສົມມຸດວ່າພວກເຮົານີ້ນະ ເປັນຄົນທີ່ໃຫ້ທານດີໆ, ເຊົາທຸກເລີຍບໍ່? ໃຫ້ທານດີແລ້ວ ແມ່ສຸກິຕາ ໃຫ້ທານດີນີ້ເຊົາທຸກບໍ່? ເຫັນໜ້າແມ່ສຸກິຕາບາງເທື່ອກໍໜ້າຜາກຫຍໍ້ຢູ່ເດ້. ເປັນຕາສະບາຍໃຈຫຼືທຸກຫັ້ນນະ? ທຸກເນາະ. ຍ້ອນຫຍັງຈຶ່ງທຸກອະ? ໃຫ້ທານບໍ່ເປັນບໍ? ໃຫ້ທານຢູ່, ເຮັດເປັນຢູ່, ແຕ່ວ່າໃຈມັນຍັງບໍ່ຖືກຝຶກດ້ວຍຢ່າງອື່ນ. ເມື່ອໃຈມັນຍັງບໍ່ຖືກຝຶກດ້ວຍສະມາທິ, ດ້ວຍປັນຍາ, ດ້ວຍສີນ, ດ້ວຍຫຍັງເປັນຕົ້ນນີ້ນະ, ໃຈມັນກໍຍັງເສຍຫາຍໄດ້. ໃຈພວກເຮົາກໍເລີຍຍັງເສຍຫາຍໄດ້. ໃຈເສຍຫາຍກໍເຮັດໃຫ້ທຸກ ແມ່ນບໍ່? ໄປສັງເກດເບິ່ງເນາະ, ໂດຍສະເພາະຄົນທີ່ເຂົາມີເງິນມີທອງ, ເປັນຍາແມ່ຍານາງໄດ້ຈັກໜ້ອຍ, ເປັນຜູ້ຮັ່ງຕັງມີໄດ້ຈັກໜ້ອຍ, ສະໜັບສະໜູນອຸປະຖາກຄູບາອາຈານດີໆ. ຄູບາອາຈານຕ້ອງການຫຍັງ? ຕ້ອງການເຂົ້າ, ຕ້ອງການນ້ຳ, ຕ້ອງການຜ້າຜ່ອນທອນສະໄບ, ຫາໃຫ້. ຄູບາອາຈານຕ້ອງການສ້າງກຸຕິວິຫານ, ຫາໃຫ້. ຄູບາອາຈານຕ້ອງການເພສັດປັດໄຈ, ຄີລະນະບໍລິຂານ, ເຄື່ອງອຳນວຍຄວາມສະດວກ, ຫາໃຫ້. ແມ່ນບໍ່? ວ່າແຕ່ຄູບາອາຈານເອີ່ຍອີ່ຫຍັງຂຶ້ນ, ເຂົາພະຍາຍາມຫາໃຫ້. ແຕ່ວ່າມັນຍັງທຸກຢູ່ເດ້ນີ້. ບາງເທື່ອກໍຍັງທຸກ ກັບເມືອເຮືອນ ແລ້ວກໍຜິດກັບຄອບກັບຄົວ, ຜິດກັບຜົວກັບເມຍ, ຜິດກັບລູກກັບເຕົ້າ, ຜິດກັບຄົນຂ້າງຄຽງ, ຍັງດ່າຍັງວ່າ, ໃຈຍັງເສຍຫາຍ. ເຫັນຜູ້ອື່ນໄດ້ດີມີສຸກແດ່ໜ້ອຍໜຶ່ງ, ໂອ້ຍ ຈິດໃຈມັນເດືອດຮ້ອນ, ມັນເປັນທຸກ, ມັນຮ້ອນຮົນກະວົນກະວາຍເນາະ. ມັນຍັງມີແບບນີ້ຢູ່ແມ່ນບໍ່? ບາງເທື່ອກໍຈິດໃຈຫົດຫູ່ທໍ້ຖອຍ, ບໍ່ຢາກເຮັດອີ່ຫຍັງ, ໃຈມັນບໍ່ແຊ່ມຊື່ນ, ບໍ່ເບີກບານ. ຍ້ອນຫຍັງໃຈເຮົາຈຶ່ງເປັນແບບນີ້? ເພາະໃຈເຮົາມັນຍັງບໍ່ຖືກຝຶກດ້ວຍສະມະຖະ, ດ້ວຍວິປັດສະນາເປັນຕົ້ນ. ເຮົາກໍພະຍາຍາມຝຶກດ້ວຍການໃຫ້ທານແຫຼະ, ແມ່ນບໍ່? ຝຶກດ້ວຍການໃຫ້ທານ, ສະຫຼະ, ແບ່ງປັນ, ແຈກຈ່າຍ. ບໍ່ວ່າຈະເປັນພະສົງອົງຄະເຈົ້າກໍໃຫ້ກໍປັນ, ບໍ່ວ່າຈະເປັນພໍ່ແມ່ຍາດຕິກາວົງສາກໍໃຫ້ກໍປັນ, ບໍ່ວ່າຈະເປັນລູກເຕົ້າເພື່ອນມິດສະຫາຍກໍໃຫ້ກໍປັນຢູ່, ຄົນຍາກຈົນອະນາຖາກໍໃຫ້ກໍປັນ, ໂດຍທີ່ສຸດແມ້ແຕ່ສັດເດຍລະສານກໍຍັງໃຫ້ ກໍຍັງແບ່ງຍັງປັນຢູ່. ແຕ່ວ່າເປັນຫຍັງເຮົາຄືວ່າຍັງທຸກຢູ່? ໄປຢູ່ໃສກະທຸກ, ຢູ່ເຮືອນກະທຸກ, ຢູ່ວັດກະທຸກ, ຢູ່ປ່າກະທຸກ, ຢູ່ບ້ານກະທຸກ, ຢູ່ໂຮງແຮມຫຼູປານໃດກະຍັງທຸກ, ເຮືອນຊານບ້ານຊ່ອງອຳນວຍຄວາມສະດວກດີປານໃດກະຍັງທຸກຢູ່. ຍ້ອນຫຍັງ? ຍ້ອນບໍ່ທັນຝຶກ, ບໍ່ທັນໄດ້ຝຶກຈິດຂອງເຮົາ. ສະນັ້ນການໃຫ້ທານຈຶ່ງຍັງບໍ່ພຽງພໍ. ການໃຫ້ທານເປັນສິ່ງທີ່ດີຫຼາຍແລ້ວເດ້, ກຳຈັດຄວາມຂີ້ຖີ່ແລ້ວ, ຖືກຝຶກແດ່ສ່ວນໜຶ່ງແລ້ວ. ຄັນຄົນບໍ່ໃຫ້ທານເລີຍນີ້ນະ ໃຈເສຍຫາຍເດ້ເນາະ, ແມ່ນບໍ່? ໃຈເສຍຫາຍເດ້. ອາຈານເລີຍມັກສວດຄາຖາ ຄາຖາໜຶ່ງໃຫ້ຟັງ. ເພິ່ນບອກວ່າ ການໃຫ້ທານເປັນການຝຶກຈິດທີ່ຍັງບໍ່ຖືກຝຶກ, ແຕ່ການບໍ່ໃຫ້ເປັນການທຳຮ້າຍຈິດທີ່ຝຶກດີແລ້ວ. ຈິດໃຈຂອງບຸກຄົນຍ່ອມໂອນອ່ອນ, ຍ່ອມນ້ອມລົງ ເພາະການໃຫ້ ແລະ ເພາະການກ່າວຖ້ອຍຄຳທີ່ອ່ອນຫວານ. ເພິ່ນບອກວ່າ ຖ້າຫາກວ່າເຮົາໃຫ້ທານນີ້ນະ ມັນຈະຖືກຝຶກ, ຈິດເຮົາຈະຖືກຝຶກ. ແຕ່ວ່າເຮົາບໍ່ໃຫ້, ຈິດມັນບໍ່ຖືກຝຶກ. ຈິດໃຈເຮົາຈະບໍ່ອ່ອນບໍ່ຄວນໃນການສະຫຼະ ໃນການແບ່ງປັນເນາະ. ສະນັ້ນຈິດໃຈຂອງບຸກຄົນຈະໂອນອ່ອນ ຈະນ້ອມລົງ ກໍເພາະການໃຫ້ທານ, ເພາະການໃຫ້ຄຳເວົ້າທີ່ໄພເຣາະສະເໜາະຫູ. ແຕ່ເຮົາຝຶກສ່ຳນີ້ມັນຍັງບໍ່ພໍເດ້. ການໃຫ້ທານຖືວ່າຖືກຝຶກແລ້ວ ແຕ່ຍັງບໍ່ພໍ, ເພາະຄວາມທຸກນີ້ນະ ມັນຍັງຄອບງຳຈິດໃຈຂອງພວກເຮົາໄດ້ຢູ່. ສະນັ້ນເຮົາກໍເລີຍຕ້ອງມາຝຶກໃຈເພີ່ມ. ອາຈານກໍເລີຍຍົກຄາຖາຂຶ້ນມາກ່າວເມື່ອກີ້ນີ້ບອກວ່າ ພັນທະນັງຈະປະລັງຈິດຕັງ ທຸລັກຂັງທຸນນິວາລະຍັງ ອຸຊຸງກະໂຣຕິເມທາວີ ອຸສຸກາໂຣວະເຕຊະນັງ ວາລິໂຊວະທະເລ ຂິດໂຕ ໂອກະມຸກະຕະອຸພະໂຕ ປະລິຫັນທະຕິທັງຈິດຕັງ ມາລະເທຍັງປະຫາຕະເວ. ແປວ່າ ການຝຶກຈິດນີ້ນະ ທີ່ມີປົກກະຕິແລ່ນໄປຕາມອາລົມ ຮັກສາໄດ້ຍາກ. ບຸກຄົນຄວນຝຶກຈິດນີ້ເໝືອນກັບສ້າງລູກສອນ, ເໝືອນກັບສ້າງລູກສອນນີ້ນະ, ເຮັດລູກສອນໃຫ້ຕົງ. ນັກປາດບັນດິດຜູ້ມີປັນຍາກະຄວນເຮັດຈິດທີ່ມັນເປັນທຳມະຊາດທີ່ເບົາ, ທີ່ມັກແລ່ນໄປໃນອາລົມ, ທີ່ຫ້າມໄດ້ຍາກ, ຮັກສາໄດ້ຍາກນີ້ ເຮັດໃຫ້ມັນຊື່ຕົງ, ເໝືອນກັບຊ່າງເຮັດລູກສອນ, ດັດລູກສອນຊັ້ນນັ້ນ. ອີກຢ່າງໜຶ່ງເພິ່ນວ່າ ນັກປາດຜູ້ມີປັນຍານີ້ນະ ຄວນທີ່ຈະຝຶກຈິດນີ້ແຫຼະ ທີ່ຫ້າມໄດ້ໂດຍຍາກ ທີ່ມັນເບົານີ້ນະ ດ້ວຍສະມະຖະ ແລະ ວິປັດສະນາ. ເພາະຈິດນີ້ມັນເປັນທຳມະຊາດທີ່ດີ້ນລົນ ເໝືອນກັບປາທີ່ຖືກໂຍນຂຶ້ນເທິງບົກ. ສະນັ້ນ ບັນດິດຜູ້ມີປັນຍາຈຶ່ງຄວນຝຶກມັນເພື່ອໃຫ້ຈິດນີ້ກ້າວລ່ວງບ່ວງຂອງມານ. ຈິດຂອງພວກເຮົານີ້ນະ ເປັນທຳມະຊາດດີ້ນລົນເດີ, ເປັນທຳມະຊາດດີ້ນລົນ ມັກແລ່ນໄປນຳອາລົມ, ເປັນທຳມະຊາດທີ່ເບົາ. ຄຳວ່າເບົານີ້ນະ ອີ່ຫຍັງພັດກໍໄປ ແມ່ນບໍ່? ແມ່ນບໍ່ ພໍ່ແມ່ອອກມາ? ເຄີຍໄດ້ຍິນຄຳວ່າຄົນໃຈເບົາບໍ່? ຄົນໃຈເບົານີ້ ໝູ່ເວົ້າອີ່ຫຍັງກໍເຊື່ອໝົດ, ອາລົມຫຍັງມາກະທົບກໍໄປໝົດ, ເອີ້ນວ່າຄົນໃຈເບົາ. ຄັນພາສາອັງກິດກໍເອີ້ນວ່າ sensitive ຖືກບໍ່? ຖືກບໍ່ເວົ້ານີ້? ບໍ່ຮູ້ພາສາອັງກິດ ຢາກຈະເວົ້າພາສາອັງກິດໄດ້ນີ້ກໍໄດ້. ອ່ອນໄຫວຕໍ່ອາລົມເນາະ ເຂົາເອີ້ນເນາະ, ອ່ອນໄຫວຕໍ່ອາລົມ. ອາລົມເຮັດໃຫ້ໂກດ ກໍພ້ອມທີ່ຈະໂກດຕະຫຼອດເວລາ. ອາລົມເຮັດໃຫ້ຫຼົງ ກໍພ້ອມທີ່ຈະຫຼົງຕະຫຼອດເວລາ. ແມ່ນຫຼືບໍ່ແມ່ນ? ຈິດໃຈຂອງເຮົາເປັນແບບນີ້, ເຫັນຮູບງາມໆໜ້ອຍໜຶ່ງກໍໄປແລ້ວ, ຕັນຫາເອົາໄປກິນແລ້ວ. ເຫັນຮູບທີ່ບໍ່ດີໜ້ອຍໜຶ່ງໂກດແລ້ວ, ໂທສະເອົາໄປກິນແລ້ວ. ໄດ້ຟັງສຽງມ່ວນໆໜ້ອຍໜຶ່ງໄປແລ້ວ, ຕັນຫາເອົາໄປກິນອີກແລ້ວ. ໄດ້ຟັງສຽງທີ່ບໍ່ດີບໍ່ໜ້າພໍໃຈອີກແລ້ວ, ຄວາມໂກດຄອບງຳອີກແລ້ວ. ໄດ້ກິ່ນທີ່ຫອມໆທີ່ໜ້າພໍໃຈ, ຕັນຫາມັນລາກໄປກິນອີກ. ໄດ້ດົມກິ່ນທີ່ບໍ່ໜ້າພໍໃຈ, ໂກດເຄືອງ, ໂທສະຄອບງຳອີກແລ້ວ. ເຫັນບໍ່? ຢ່າງເຊັ່ນຕອນນີ້ພວກເຮົາກຳລັງຈະບໍລິໂພກອາຫານ, ຄັນໄດ້ລົດຊາດອາຫານທີ່ໜ້າພໍໃຈເປັນຈັ່ງໃດລະ? ໂອ້ຍ ດີອົກດີໃຈ, ຕັນຫາເອົາໄປກິນອີກແລ້ວ. ຄັນໄດ້ລົດຊາດທີ່ບໍ່ໜ້າພໍໃຈຂຶ້ນມາເປັນຈັ່ງໃດ? ແມ່ນຜູ້ໃດເຮັດອັນນີ້ນະ? ຄືຕຳບັກຫຸ່ງກໍຄືເຜັດແທ້, ຕຳບັກຫຸ່ງເຄັມແທ້, ສົ້ມແທ້ ແມ່ນບໍ່? ມາແລ້ວໄດ້ໂທສະນີ້ເນາະ. ເອ ມື້ນັ້ນຜູ້ໃດກໍເຮັດອັນແກງບອນນະ, ແກງບອນຄັນຫັ້ນນະ, ແມ່ຕູ້ເຂັມ. ເພິ່ນກໍແກງມາບັກແຊບໆພຸ້ນແຫຼະເນາະ. ແຕ່ວ່າມັນແກງບໍ່ສຸກ, ມັນບໍ່ທັນເປື່ອຍເນາະ. ອາຈານຍັງເຈັບຄໍຮອດມື້ນີ້ເລີຍນີ້. ຈັກມື້ແລ້ວນີ້? ຈັກມື້ແລ້ວ? ຍັງເຈັບອີ່ຫຼີເລີຍ, ຍັງເຈັບຢູ່. ມັນກັດຄໍໝົດ, ກິນເຂົ້າໄປສອງສາມຄຳຮູ້ເລີຍ. ໂອ້ ນີ້ເປັນອາການຂອງບອນຄັນແນ່ນອນ. ເພາະເບິ່ງອາຫານອັນອື່ນແລ້ວບໍ່ມີບອນຄັນ. ບໍ່ໄດ້ຊີມເບິ່ງກ່ອນວ່າບໍ່ແມ່ອອກ, ບໍ່ກ້າຊີມຫວາ? ລອງຊີມເບິ່ງດີເດີ. ບາງເທື່ອມັນຄັນກ່ອນແລ້ວຈັ່ງ ດີອາຈານສີແອລາວບໍ່ກິນບອນ ແລ້ວກໍເລີຍບໍ່ຄັນ. ເປັນຈັ່ງໃດ ໂທສະເກີດຂຶ້ນບໍ່ເມື່ອເປັນແບບນີ້? ໂອ້ ໂທສະມັນເກີດຂຶ້ນເລີຍເນາະ. ແຕ່ກໍບໍ່ໄດ້ໄປຮ້າຍແມ່ຕູ້ໃດ, ໝາຍຄວາມວ່າມັນຮູ້ສຶກຂັດເຄືອງຕໍ່ອາລົມທີ່ເຮົາໄດ້ຮັບ ແມ່ນບໍ່? ນີ້ເປັນທຳມະຊາດທີ່ໃຈທີ່ເຮົາບໍ່ໄດ້ຝຶກ. ຮ້ອນຫຼາຍ ເປັນຈັ່ງໃດຮ້ອນຫຼາຍ? ທຸກອີກແລ້ວ. ໜາວຫຼາຍ ໂກດອີກແລ້ວ, ບໍ່ພໍໃຈອີກແລ້ວ, ທຸກ ແມ່ນບໍ່? ໄດ້ອາກາດດີໆ ໜ້າພໍໃຈ ເປັນຈັ່ງໃດ? ຕັນຫາຄອບງຳອີກແລ້ວ. ສະນັ້ນເພິ່ນເລີຍບອກວ່າຈິດຂອງພວກເຮົານີ້ເປັນທຳມະຊາດທີ່ເບົາ, ເບົາ ອີ່ຫຍັງພັດກໍໄປ, ອີ່ຫຍັງພັດກໍໄປ. ມັນໄປຕາມອາລົມ, ບໍ່ໂກດກໍໂລບ, ບໍ່ໂລບກໍຫຼົງ ນັ້ນແຫຼະ. ເປັນທຳມະຊາດທີ່ຖືກອາລົມພັດພາໄປ. ນັກປາດບັນດິດຈຶ່ງຄວນເຮັດຈິດແບບນີ້ນີ້ນະ ໃຫ້ຕົງ, ຄວນຝຶກຈິດໃຫ້ຕົງ. ດ້ວຍການເຮັດຈັ່ງໃດລະ? ດ້ວຍການສະມາທານທຸດົງແດ່, ດ້ວຍການຮັກສາສິນແດ່, ດ້ວຍການປາລົບຄວາມພຽນ, ການສຳລວມອິນຊີເປັນຕົ້ນ, ຫຼືດ້ວຍສະມະຖະ ແລະ ວິປັດສະນາ. ບາງຢ່າງໃນຄວາມໂລບຂອງເຮົາ, ສົມມຸດວ່າເຮົາໂລບໃນອາຫານ, ຕັນຫາໃນອາຫານມັນຄອບງຳຈິດໃຈຂອງພວກເຮົາຢູ່ແລ້ວ, ກະໃຊ້ທຸດົງມາປາບມັນ, ແມ່ນບໍ່? ເຫັນບໍ່ ຄູບາອາຈານບາງອົງ ເອົາທຸດົງຂໍ້ບິນທະບາດມາປາບເນາະ. ອໍ ໄປບິນທະບາດ, ຄັນວ່າໄດ້ອີ່ຫຍັງກະສັ່ງແຕ່ອັນນັ້ນແຫຼະ, ມັນຄືຕິດໃນລົດຊາດອາຫານແທ້, ມັນຄືຢາກໄດ້ແຕ່ອາຫານດີໆແທ້, ເບິ່ງກ່ອນນະ. ຂ້ອຍຈະສະມາທານທຸດົງ ຝຶກຈິດນີ້ກ່ອນນະ. ເພິ່ນກໍຍ່າງບິນທະບາດ, ມື້ໃດເພິ່ນບໍ່ບິນທະບາດ ເພິ່ນກໍບໍ່ສັນ. ໄດ້ອາຫານບໍ່ດີກໍສັນຕາມບໍ່ດີນັ້ນ, ໄດ້ອາຫານດີກໍສັນຕາມອາຫານດີນັ້ນ. ນີ້ເປັນການຝຶກຂອງເພິ່ນ, ໃຊ້ທຸດົງຝຶກ. ບໍ່ແມ່ນຄືພວກເຮົານີ້ເດ້ ປ່ອຍພວກເຮົາ ອັນໃດດີໆລະແລ່ນໃສ່, ອັນໃດບໍ່ດີລະບໍ່ເອົາ. ບໍ່, ແຕ່ເພິ່ນບໍ່ເປັນແບບນັ້ນ. ອາຈານເຄີຍໄດ້ເລົ່າເລື່ອງຂອງພະລັດຖະບານໃຫ້ຟັງແມ່ນບໍ່? ພະລັດຖະບານນີ້ເປັນລູກຂອງເສດຖີໃຫຍ່. ຫຼັງຈາກຂໍພໍ່ແມ່ອົດອາຫານ 7 ມື້ ເພື່ອປະທ້ວງໃຫ້ໄດ້ບວດ, ພໍ່ແມ່ຢ້ານລູກຊາຍຕາຍ ກໍເລີຍອະນຸຍາດໃຫ້ບວດ. ພໍບວດແລ້ວກໍໄປຈະເລີນສະມະນະທຳຫຼາຍປີ, ບັນລຸເປັນພະອະລະຫັນ. ກັບມາ, ພໍກັບມາຮອດເຮືອນ, ໄປຢືນຢູ່ໜ້າເຮືອນຕົວເອງ, ພໍ່ຈື່ບໍ່ໄດ້ວ່າແມ່ນລູກຊາຍຕົວເອງ, ເອີ້ນດ່າ, ພວກຫົວໂລ້ນພວກນີ້ແຫຼະ ພາລູກເຮົາໄປບວດນີ້ ຂ້ອຍຈັ່ງບໍ່ເຫັນລູກຂ້ອຍນີ້ນະ ວ່າຊັ້ນ. ທີ່ຈິງລູກຕົວເອງມາຢືນບິນທະບາດ, ໄປໃສລະໄປ ໜີ, ບໍ່ຕ້ອງມາເຮືອນຂ້ອຍ. ເປັນໃດລະລູກຊາຍ ຖືກພໍ່ໄລ່, ພໍ່ຈື່ລູກບໍ່ໄດ້, ຈື່ແຕ່ຫົວໂລ້ນໆວ່າບໍ່ດີ. ໜີເນາະ, ໜີອ້ອມໄປຫຼັງເຮືອນ, ຄົນໃຊ້ກຳລັງຈະເອົາເຂົ້າໜົມ, ເອົາເຂົ້າຕົ້ມມັດນີ້ນະ ໄປຖິ້ມ. ເປັນໃດເຂົ້າຕົ້ມມັດຈົ່ງໄວ້ອາທິດໜຶ່ງ ບໍ່ໄດ້ແຊ່ຕູ້ເຢັນ, ມັນຈະເປັນແບບໃດ ແມ່ອອກວ່າ? ຫອມບໍ່? ເໝັນເນາະ, ລົດຊາດຈະຫວານໆບໍ່? ສົ້ມ, ເໝັນ, ບໍ່ຖ້າກິນດອກ, ກໍເອົາໄປຖິ້ມ. ພະລັດຖະບານໄປເຫັນແມ່ອອກນັ້ນກຳລັງຈະເອົາອາຫານຖິ້ມ. ນ້ອງສາວ, ຖ້າຫາກວ່າອາຫານນັ້ນຈຳເປັນຈະຕ້ອງຖິ້ມໄປເປັນທຳມະດາ, ເຈົ້າຈົ່ງຖິ້ມລົງໃສ່ບາດຂອງອາດຕະມາໄດ້ບໍ່? ອາຈານແກ່ນ, ຖິ້ມລົງບາດຂອງອາດຕະມາໄດ້ບໍ່? ພະນີ້ທຳມະດາແລ້ວໄປຂໍຂອງຍາດໂຍມບໍ່ໄດ້, ແຕ່ຂອງອັນໃດເຂົາກຳລັງຈະຖິ້ມນີ້ ສາມາດບອກເຂົາເຈົ້າໄດ້, ຫຼືວ່າຂອງອັນໃດທີ່ເຂົາເອົາມາຕັ້ງໄວ້ແບບນີ້ ເຂົາຈະມາຖວາຍແລ້ວ ສາມາດຂໍເຂົາເຈົ້າໄດ້, ບອກວ່າເອົາມາຖວາຍ, ເວົ້າຈັ່ງຊີ້ໄດ້ເນາະ. ຫຼືວ່າຂອງທີ່ບໍ່ມີເຈົ້າຂອງຢູ່ໃນປ່າໃນເຂົາເປັນຕົ້ນນີ້ນະ, ສາມາດຂໍໃຫ້ຄົນໄປເອົາມາໃຫ້ໄດ້ເລີຍ ແບບນີ້. ລາວກໍເລີຍຂໍ. ພໍໄດ້ອາຫານ ໄດ້ຂະໜົມບູດ ເປັນຈັ່ງໃດລະແມ່ອອກ? ໄປນັ່ງຢູ່ກິນສັນອາຫານ, ບໍ່ມີຈິດຄິດຕຳໜິເພັ່ງໂທດອີ່ຫຍັງເລີຍ. ກິນອາຫານບູດນັ້ນເໝືອນກັບຂອງອັນເປັນທິບ. ພໍ່ແມ່ອອກລອງຄິດເບິ່ງເດີ, ໄປຕົ້ມເຂົ້າຕົ້ມລອງເບິ່ງເດີ ແມ່ອອກຂັນນະ. ຕົ້ມເຂົ້າຕົ້ມແລ້ວເອົາວາງໄວ້ ບໍ່ຕ້ອງໃສ່ຕູ້ເຢັນ, ອາກາດແບບນີ້ແຫຼະ ຈັກ 7 ມື້ ແລ້ວເອົາມາດົມເບິ່ງວ່າ ຫຼືວ່າເອົາມາກິນ ຊີມເບິ່ງ. ນີ້ ເພິ່ນຝຶກຈິດເພິ່ນດີແລ້ວນະ, ເພິ່ນເລີຍບໍ່ປ່ອຍໃຫ້ຈິດເພິ່ນໄປຂັດເຄືອງໃນອາລົມທີ່ບໍ່ໜ້າປາດຖະໜາ, ບໍ່ໃຫ້ໄປພໍໃຈໃນອາລົມທີ່ໜ້າປາດຖະໜາ. ສະນັ້ນຄູບາອາຈານກໍເລີຍພະຍາຍາມຝຶກດ້ວຍທຸດົງ. ບາງເທື່ອບາງອົງນີ້ນະ ຝຶກດ້ວຍການສັນອາຫານຄາບດຽວ. ເອົາລະ ໃຈຂ້ອຍນີ້ມັນຄືໂລບແທ້ໃນອາຫານນີ້. ເຫັນໜ້ອຍໜຶ່ງມັນກະຢາກ ມັນກະອັນນັ້ນໄປໝົດ. ໂອ້ຍ ມັນຄືວ່າບໍ່ໄດ້ຝຶກ ບໍ່ໄດ້ຝົນເລີຍແທ້. ເບິ່ງ ຂ້ອຍຊິເອົາທຸດົງມາຝຶກ. ເພິ່ນກະສະມາທານສັນເທື່ອດຽວເທົ່ານັ້ນ. ນັ່ງລົງບ່ອນໃດສັນບ່ອນຫັ້ນແລ້ວກະແລ້ວ, ລຸກຂຶ້ນໄປກະບໍ່ສັນອີກ. ຍັງບໍ່ທັນໄປນັ່ງລົງບ່ອນໃດກະຈະບໍ່ສັນອີ່ຫຍັງເລີຍ. ອັນນີ້ເປັນບຸກຄົນທີ່ໜ້ານັບຖືເລີຍ. ພະພຸດທະເຈົ້າທັງຫຼາຍສັນລະເສີນເລີຍ ໃນການຝຶກຝົນແບບນີ້ນະ ເນາະ. ບາງອົງກະ ຂ້ອຍຈະສັນແຕ່ໃນບາດເທົ່ານັ້ນ, ໃຈຂ້ອຍນີ້ມັນຄືໂລບໃນຢ່າງອື່ນແທ້. ດຽວກໍຢາກຊົດແກງໃນຖ້ວຍອື່ນ, ຢາກຈ້ຳແຈ່ວໃນຖ້ວຍອື່ນ, ຢາກເຮັດອີ່ຫຍັງໃນຖ້ວຍອື່ນຢູ່. ມັນຄືວ່າໂລບແທ້ໃຈນີ້ນະ, ມັນບໍ່ຖືກຝຶກ. ເອົາແຫຼະ ຂ້ອຍຈະເອົາລົງໃນບາດຂ້ອຍນີ້ໝົດ, ຈະຫວານ ຈະຄາວ ຈະຂົມ ຈະເຄັມ ຂ້ອຍຈະເອົາລົງໃນບາດນີ້ໝົດ. ເນຍ ມັນກໍເລີຍຝຶກໃຈຂອງເຮົາບໍ່ຕາມອາລົມເນາະ. ບາງອົງນີ້ ເອີ ອາຫານແຊບປານໃດກໍຕາມ ມາພາຍຫຼັງນີ້ນະ ຂ້ອຍລົງມືສັນແລ້ວ, ເຈົ້າເອົາຂອງເລີດລາຄາແພງປານໃດມາ ຂ້ອຍກໍບໍ່ເອົາແລ້ວ. ນີ້ຝຶກມັນ ເພາະໃຈນີ້ມັນໂລບໃນອາຫານຢູ່ແລ້ວເນາະ. ເພິ່ນເລີຍໃຊ້ທຸດົງມາຝຶກ. ບາງຄົນໃຊ້ຄວາມພຽນ ປາລົບຄວາມພຽນ ຝຶກໃຈອັນເນີ້ຍ. ໃຈນີ້ມັນຂີ້ຄ້ານແທ້, ເບິ່ງດູ ຂ້ອຍຈະປາລົບຄວາມພຽນກ່ອນນະ. ຊິບໍ່ປ່ອຍໃຫ້ໃຈນີ້ມັນຕົກລົງໄປໃນອັນອາລົມ, ບໍ່ປ່ອຍໃຫ້ຄວາມໂລບ ຄວາມໂກດ ຄວາມຫຼົງ ຄວາມຂີ້ຄ້ານເປັນຕົ້ນຄອບງຳຈິດໃຈຂ້ອຍ. ບາງຄົນແບບນີ້, ບາງຄົນຍົກຈິດຂຶ້ນມາຝຶກ ດ້ວຍວິປັດສະນາ ຫຼື ດ້ວຍສະມະຖະ. ບາງທີບາງຄົນກໍຝຶກສະມາທິ ຢູ່ບ່ອນໃດກໍນັ່ງສະມາທິ ເດີນຈົງກົມ ຕາມລະລຶກຢູ່ໃນອາລົມຂອງກຳມະຖານ ເຮັດໃຈໃຫ້ສະຫງົບນິ່ງ. ຄັນໃຈມັນສະຫງົບນິ່ງແລ້ວມັນມີຄວາມສຸກແມ່ນບໍ່? ໃຈສະຫງົບນິ່ງແລ້ວມີຄວາມສຸກ. ເອົາສະມະຖະມາຝຶກບາງຄົນຫັ້ນນະ. ບາງເທື່ອເຮັດວຽກເຮັດການເຮັດງານມາເໝິດມື້ນີ້ຟຸ້ງຊ່ານ ລົມແຕ່ຄົນ ກ່ຽວຂ້ອງແຕ່ກັບຜູ້ກັບຄົນ ມີເວລາໜ້ອຍໜຶ່ງໄປຝຶກຈິດກໍຍັງດີ ໃຫ້ໃຈມັນສະຫງົບລົງ. ບາງທີຝຶກດ້ວຍວິປັດສະນາ ເຮົາລຸ່ມຫຼົງເຫຼືອເກີນ ບາດນີ້ຮ່າງກາຍຂອງເຮົາ ຈິດໃຈຂອງເຮົາ ລູກເຮົາ ຜົວເຮົາ ເມຍເຮົາ ຊັບສົມບັດພັດສະຖານຂອງເຮົາ ເຮົາລຸ່ມຫຼົງຢູ່ຕອນນີ້ແມ່ນບໍ່? ເປັນຫຍັງເຮົາຈຶ່ງລຸ່ມຫຼົງແບບນີ້? ເປັນໃດລະ ຈົວຄິວບໍ່ລຸກມາສັນເຂົ້າ ຜູ້ໃດທຸກ? ແມ່ອອກດອນນີ້ແຫຼະທຸກ. ຈົວຄິວບໍ່ມາຮຽນໜັງສື ຜູ້ໃດທຸກ? ແມ່ອອກດອນນີ້ແຫຼະທຸກ. ຈົວຄິວບໍ່ໄປບິນທະບາດ ຜູ້ໃດທຸກ? ແມ່ອອກດອນນີ້ແຫຼະທຸກເນາະ. ທັງໆທີ່ເລື່ອງຂອງລາວນະ ມັນເປັນຫຍັງກັບເລື່ອງຂອງລາວ? ລາວຊິມາເກີດເປັນເຮົາ ລາວກໍບໍ່ໄດ້ຂໍມາເກີດຈັກດີ້ ລາວກໍມາເອງ. ເຮົາກໍບໍ່ໄດ້ຂໍໃຫ້ລາວມາເກີດພ້ອມ. ລາວຊິຕາຍໄປ ມັນກໍໄປຜູ້ດຽວ ເຮົາກໍບໍ່ໄດ້ຕາຍນຳ. ແຕ່ເຮົາເຮັດບໍ່ໄດ້ດຽວນີ້ເນາະ ຍ້ອນວ່າເຮົາຜູກວ່າ ເຮົາຍຶດມາດົນແລ້ວວ່ານີ້ເຮົາ ນີ້ຂອງເຮົາ. ເຂົາເປັນອີ່ຫຍັງໜ້ອຍໜຶ່ງເຮົາກໍທຸກ ເຂົາເປັນອີ່ຫຍັງໜ້ອຍໜຶ່ງເຮົາກໍທຸກ. ຖາມວ່າເຂົາເຮັດໃຫ້ເຮົາຕົກນະລົກ ຫຼືວ່າໄອ້ຄວາມທຸກໃຈເຮັດໃຫ້ເຮົາຕົກນະລົກ? ເຮົາເອງ. ອັນຊັ້ນກໍປ່ອຍໄດ້ແລ້ວພວກເຮົາ. ຄົນສະໄໝກ່ອນນີ້ ລູກຂໍທານກິນໄດ້ແລ້ວ ເຂົາປ່ອຍເລີຍ ໄປຂໍທານກິນເອງບາດນີ້. ແບບນີ້ເດ້. ອັນນີ້ກໍເປັນຂໍທານແລ້ວເດ້ ລູກບວດແລ້ວເປັນຂໍທານແລ້ວ. ບໍ່ແມ່ນເຈົ້າຟ້າມະຫາກະສັດອີ່ຫຍັງ ເປັນຂໍທານ. ພວກອາດຕະມາທັງໝົດນີ້ເປັນຂໍທານ. ອາຈານເວດນີ້ຢ່າສຳຄັນຕົວເອງວ່າເປັນເຈົ້າຊາຍເດ້ ເປັນພຽງຂໍທານ. ໂອ້ ແຕ່ບາງເທື່ອເຮົາກໍເຮັດໂຕເໝືອນເຈົ້າຊາຍເນາະ ໄປຂໍເຂົາບໍ່ໄດ້ ຮ້າຍດ່າເຂົາພ້ອມເດ້ ບາງເທື່ອກໍໄດ້ ບໍ່ພໍໃຈອີ່ຫຍັງກໍຮ້າຍດ່າ. ເອະ ມັນຄືບໍ່ດີໃນຈິດໃຈຂອງເຮົານີ້? ເຮົາບໍ່ຖືກຝຶກເນາະ ເຮົາບໍ່ຖືກຝຶກ. ເປັນຫຍັງຄູບາອາຈານຈຶ່ງບໍ່ຢາກກ່ຽວຂ້ອງກັບຜູ້ໃດ? ກ່ຽວຂ້ອງແລ້ວມັນຕ້ອງຍຶດຫັ້ນນະ ຍຶດວ່າຜົວເຮົາ ເມຍເຮົາ ລູກເຮົາ ຫຼານເຮົາ ເຫຼນເຮົາ ລູກສິດລູກຫາເຮົາ ຄູບາອາຈານເຮົາ ເພື່ອນສະຫະທຳມິກເຮົາ. ມັນທຸກ ຍາດໂຍມ ເວລາເຂົາເປັນອີ່ຫຍັງໄປ ຄັນຍຶດນີ້ນະ. ສະນັ້ນ ເຮົາກໍເລີຍຕ້ອງເອົາວິປັດສະນາມາຝຶກ ຝຶກໃຫ້ເຫັນວ່າບໍ່ເປັນເຮົາ. ຂາຜູ້ໃດຕອນນີ້ນະ ແມ່ອອກນາງ? ຂາຜູ້ໃດນີ້? ຂາເຮົາເນາະ. ເຮົາກໍເລີຍເຈັບ ເຮົາເລີຍບໍ່ພໍໃຈທີ່ມັນເຈັບທຸກເລີຍ. ຜົມເຮົາ ສີມັນຕົກໜ້ອຍໜຶ່ງ ເປັນໃດແມ່ອອກແອນນີ້? ສີຜົມເລີ່ມຕົກ. ໂອ້ຍ ຜົມເຮົາ ຕ້ອງໄດ້ເຂົ້າຮ້ານແລ້ວເດ້ ແມ່ນບໍ່? ບໍ່ເຂົ້າຮ້ານກໍບໍ່ໄດ້. ທຸກບໍ່ບາດນີ້? ຮ້ານຢູ່ໄກປານໃດກໍຕ້ອງໄປ. ບາງເທື່ອຕ້ອງນັດຂ້າມເດືອນ ກວ່າຈະໄປເຮັດອີ່ຫຍັງໄດ້. ຄັນຫາງຕາມັນເລີ່ມຫຍໍ້ເປັນຈັ່ງໃດລະ? ແມ່ອອກນາງ ຕາເຮົາ ເຮົາກໍເລີ່ມທຸກອີກແລ້ວເດ້. ຊອກຫາຫຍັງບາດນີ້? ຊອກຫາໝໍ. ຈົບມາແຕ່ເກົາຫຼີຈຶ່ງເອົາເດ້ ບໍ່ຈົບມາແຕ່ເກົາຫຼີບໍ່ເອົາ. ບາງຄົນນີ້ ເຂົາຫ້ອຍແລ້ວຫ້ອຍອີກ ດຶງຢູ່ລະ ດຶງໜັງໜ້າຫັ້ນນະ. ແຕ່ກໍຍອມທຸກ ທຸກຍ້ອນມັນນີ້. ຍ້ອນຫຍັງເຮົາຈຶ່ງທຸກຍ້ອນມັນ? ເຮົາ ຂອງເຮົາ. ຄັນຄົນອື່ນເຖົ້ານີ້ເຮົາເປັນໃດ? ຄົນອື່ນເຖົ້າກໍທຳມະດາ ໜ້າຄົນອື່ນຫ່ຽວ ທຳມະດາ ແມ່ນບໍ່? ຄັນໜ້າເຮົາຫ່ຽວເດ້ ຕ້ອງໄປເຮັດຜະລິດຕະພັນສະບູງາມມາລະ ຕ້ອງໄປເຮັດເຊຣັມມາລະ ເພິ່ນວ່າເດ້. ແມ່ນຫຼືບໍ່ແມ່ນລະ? ນີ້ແມ່ອອກແອນນີ້ແຮ່ງບອກວ່າກຳລັງຈະເປັນເຈົ້າຂອງແບຣນສະບູເດ້ ເພິ່ນເວົ້າສູ່ຟັງນີ້ ເພິ່ນວ່າຊິຄຸຍສູ່ຟັງ. ຍ້ອນຫຍັງ? ໃຊ້ແລ້ວດີ ເພິ່ນວ່າ ໜ້າໃສ ຜິວງາມເດ້. ເປັນຫຍັງເຮົາຕ້ອງເປັນແບບນີ້? ເຮົາຍຶດວ່າເຮົາ ວ່າຂອງເຮົານີ້. ຄັນຕາບໃດກໍຕາມເຮົາຍັງຖອນບໍ່ໄດ້ ເຮົາທຸກແນ່ນອນ ແມ່ນບໍ່? ບໍ່ແມ່ນແຕ່ພວກແມ່ອອກເດ້ ອາດຕະມາເວົ້າລວມເຖິງອາດຕະມາພ້ອມ ເວົ້າລວມເຖິງຄູບາອາຈານອົງອື່ນໆພ້ອມ ເທວະບຸດເທວະດາອີ່ຫຍັງກໍຕາມແຕ່ ຕ້ອງຍັງເປັນແບບນີ້ທັງໝົດ. ຄືຍັງທຸກຢູ່ເມື່ອຍັງຍຶດຢູ່ ທຸກແບບນີ້ແຫຼະ. ຄັນເຈົ້າເຊົາຍຶດໃນສິ່ງໃດ ເອົາສົມມຸດວ່າແມ່ອອກນີ້ນະ ມີເງິນ 10,000 ກີບ ແມ່ອອກບໍ່ໄດ້ຍຶດ ບໍ່ໄດ້ຖືອີ່ຫຍັງແລ້ວ ຜູ້ໃດຢາກໄດ້ກໍໃຫ້ໄປໄດ້ ທຸກບໍ່? ຄັນ 10 ລ້ານຂຶ້ນມານີ້ ເມື່ອເລີ່ມເລີຍເນາະ ເລີ່ມຍຶດເລີຍ ຂອງເຮົາເດ້ນີ້. ເປັນຈັ່ງໃດບັດນີ້ ເລີ່ມທຸກຫຼາຍຂຶ້ນບໍ່? 100 ລ້ານຂຶ້ນມາ ຈະມີຄົນມາເອົາໄປ ມັນທຸກ. ຄົນມາລັກເງິນພວກແມ່ອອກ 1000 ກີບ ກັບຄົນມາລັກ 10 ລ້ານ ຄວາມຮູ້ສຶກຕ່າງກັນ. ຍ້ອນຫຍັງ? ຍ້ອນການເຂົ້າໄປຍຶດມັນຕ່າງກັນ. ເຮົາກໍເລີຍຕ້ອງມາຝຶກຈິດທີ່ມັນຍຶດມັນຖືນີ້ ຕ້ອງຝຶກມັນ ດ້ວຍການຈະເລີນສະມະຖະ ແລະ ວິປັດສະນາ ໃຫ້ເຫັນຕາມຄວາມເປັນຈິງວ່າມັນບໍ່ທ່ຽງ, ມັນຕ້ອງປ່ຽນແປງຢູ່ແລ້ວ. ເຈົ້າຢາກໃຫ້ມັນບໍ່ປ່ຽນແປງ, ບໍ່ໃຫ້ມັນເປັນຢ່າງອື່ນ, ມັນເຮັດບໍ່ໄດ້, ມັນຕ້ອງເປັນແບບນີ້. ຮ່າງກາຍກໍຕາມ, ຈິດໃຈກໍຕາມ, ມັນເປັນແບບນີ້, ມັນຕ້ອງປ່ຽນແປງ. ແລະ ຢ່າງອື່ນພາຍນອກທັງໝົດກໍຄືກັນ, ມັນຕ້ອງປ່ຽນແປງ. ເຮົາກໍເລີຍຕ້ອງມາຝຶກໃຫ້ປັນຍາເຫັນແບບນີ້ຢູ່ສະເໝີວ່າ ມັນບໍ່ສາມາດຈະເປັນແບບນີ້ໄດ້ຕະຫຼອດ, ມັນຕ້ອງມີການປ່ຽນແປງ. ແລະ ເຮົາບໍ່ສາມາດໄປບັງຄັບບັນຊາມັນໄດ້ວ່າ ເປັນແບບນີ້ເດີ, ຢ່າເປັນແບບອື່ນເລີຍ. ຂໍໃຫ້ຮ່າງກາຍເຮົາເປັນແບບນີ້, ຢ່າເປັນແບບອື່ນ, ບັງຄັບບໍ່ໄດ້. ຂໍໃຫ້ເຮົາມີແຕ່ຄວາມສຸກເທົ່ານັ້ນ, ຢ່າທຸກເລີຍ, ບໍ່ໄດ້. ຂໍໃຫ້ເຮົາຈົ່ງຈື່ຈຳດີໆເດີ, ຢ່າລືມເລີຍ, ບໍ່ໄດ້. ຂໍໃຫ້ເຮົາຄິດແຕ່ສິ່ງທີ່ດີໆ, ໃຫ້ໃຈເປັນບຸນຕະຫຼອດເດີ, ບໍ່ໄດ້ເນາະ. ໃຫ້ເຮົາເຫັນດີຢູ່ແບບນີ້ຕະຫຼອດເດີ ກໍບໍ່ໄດ້ອີກ. ມັນຕ້ອງມີການປ່ຽນແປງຂອງມັນເປັນທຳມະດາ. ພະພຸດທະເຈົ້າເລີຍບອກວ່າ ທຳມະຊາດທັງຫຼາຍເນີ້ຍ ມັນເປັນແບບນີ້ເດີ, ເປັນຂອງບໍ່ທ່ຽງ, ເປັນທຸກ, ເປັນອະນັດຕາ, ບໍ່ສາມາດບັງຄັບບັນຊາໄດ້. ຄັນເຮົາເຫັນແບບນີ້ຢູ່ສະເໝີ, ຢູ່ສະເໝີ, ຄວາມຍຶດຖືມັນໜ້ອຍລົງ. ເມື່ອຍຶດຖືໜ້ອຍລົງ, ເຮົາສູນເສຍສິ່ງທີ່ເຮົາຍຶດຖືນັ້ນໄປ, ທຸກມັນກໍໜ້ອຍລົງຕາມລຳດັບ. ທຸກມັນກໍໜ້ອຍລົງຕາມລຳດັບ. ເຂົາເຈົ້າໄປລັກໝາກມ່ວງຄົນອື່ນ, ເຮົາກໍບໍ່ທຸກເນາະ. ຄັນມາລັກໝາກມ່ວງເຮົາ, ເຮົາທຸກໂລດແມ່ນບໍ່? ເຂົາໄປດ່າຄົນອື່ນ, ເຮົາທຸກບໍ່? ເຮົາກໍຄືວ່າເສີຍໆ. ຄັນດ່າຄົນທີ່ເຮົາຮັກແດ່ເປັນຈັ່ງໃດ? ດ່າຄົນທີ່ເຮົາຮັກແດ່ກໍເລີ່ມທຸກແລ້ວເນາະ. ຄັນດ່າລູກເຕົ້າເຮົາເດ ໂອ້ຍ ທຸກໄປກັນໃຫຍ່. ຄັນມາດ່າເຮົາເລີຍ ເຮົາກໍແຮ່ງທຸກຕື່ມ. ເພາະສະນັ້ນ ພະພຸດທະເຈົ້າເລີຍບອກວ່າ ຄວນຝຶກຈິດເໝືອນກັບສ້າງລູກສອນ, ດັດລູກສອນ. ສ້າງລູກສອນເຂົາເຮັດແບບໃດແມ່ນບໍ່? ເຂົາຈັບມາ ເຂົາເອົາພ້າຟັນບາດໜຶ່ງລະ ເອົາໄປຍິງນົກຍິງໜູ ໄປຍິງສັດຕູເລີຍບໍ? ລູກສອນລູກທະນູນີ້ ຮະ? ບໍ່ແມ່ນແມ່ນບໍ່? ເຂົາຕ້ອງມາເຊາະເປືອກມັນອອກ ຫຼອມເອົາຕັ້ງແຕ່ທາງໃນມັນແມ່ນບໍ່? ມັນເປັນຕຸ່ມເປັນຕາກໍຕ້ອງຄ່ອຍຫຼອມມັນ ມັນຄົດໜ້ອຍໜຶ່ງຕ້ອງເຜົາໄຟເດ້. ຕ້ອງລົນໄຟແລ້ວດັດ ລົນໄຟແລ້ວດັດ ລົນໄຟແລ້ວດັດຢູ່ຫັ້ນ. ຕ້ອງເລົາ ຕ້ອງລົນ ຕ້ອງເລົາ ຕ້ອງລົນ ຕ້ອງດັດຢູ່ແບບນີ້ ກ່ອນລູກສອນນັ້ນຈະເປັນລູກສອນທີ່ຕົງຂຶ້ນມາໄດ້. ໃຈຂອງເຮົາຄືກັນເດ້ ຖືກຄວາມໂລບ ຄວາມໂກດເຮັດໃຫ້ມັນຄົດ ມັນຫຼົດ ມັນງໍ, ຖືກຄວາມລຸ່ມຫຼົງເຮັດໃຫ້ມັນງໍຢູ່, ຖືກຄວາມຂີ້ຖີ່ ຄວາມອິດສາລິດສະຍາຄົນອື່ນ ຄວາມແຂ່ງໄດ້ແຂ່ງດີ ຄວາມຖືເນື້ອຖືໂຕ ຄວາມຫົດຫູ່ທໍ້ຖອຍນີ້ ມັນເຮັດໃຫ້ໃຈເຮົາຄົດຢູ່ນີ້ ມັນກໍເລີຍ ມັນບໍ່ຕົງ. ເຮົາກໍເລີຍຕ້ອງໃຊ້ທຳທັງຫຼາຍມາຝຶກໃຫ້ເຮົາຕົງເນາະ. ລອກເປືອກ ເອົາທຸດົງມາລອກເປືອກ. ສົມມຸດຄູບາອາຈານນີ້ນະ ເອົາທຸດົງຄຸນມາລອກເປືອກມັນອອກມາ ເຜົາມັນດ້ວຍຄວາມພຽນ ດັດມັນດ້ວຍສະມະຖະວິປັດສະນາ. ໃຊ້ທຸດົງແດ່ ໃຊ້ຄວາມພຽນແດ່ ສະມະຖະແດ່ ວິປັດສະນາແດ່ ມາດັດໃຫ້ມັນຕົງ. ພໍໃຈມັນຕົງແລ້ວ ເຫັນອີ່ຫຍັງກໍເປັນກຸສົນໄດ້ ໄດ້ຍິນອີ່ຫຍັງກໍເປັນກຸສົນໄດ້ ດົມກິ່ນຊິມລົດຊາດໄດ້ສຳຜັດແບບໃດກໍເປັນກຸສົນໄດ້ ຢູ່ໃນສະຖານທີ່ໃດ ຢູ່ເວລາໃດ ກຸສົນມັນເກີດຂຶ້ນໄດ້ໝົດ. ຄັນກຸສົນເກີດນີ້ທຸກບໍ່? ບໍ່ທຸກດອກ. ອະກຸສົນເກີດຕອນໃດກໍທຸກ ກຸສົນເກີດຕອນໃດມັນກໍບໍ່ທຸກ. ເພາະສະນັ້ນເຮົາກໍເລີຍຈຳເປັນຕ້ອງເຮັດຕົວເອງໃຫ້ເໝືອນກັບ ຊ່າງເຮັດລູກສອນ ຊ່າງເຮັດລູກທະນູ. ໃຈຂອງເຮົານີ້ມັນເໝືອນກັບໄມ້ທີ່ເຮົາກຳລັງໄດ້ມາໃໝ່ໆນີ້ນະ ທີ່ມັນຍັງຄົດຍັງງໍຢູ່ເນາະ. ບາງຄົນກໍຄົດດ້ວຍການຂ້າ, ບາງຄົນຄົດດ້ວຍການລັກຂະໂມຍ, ຄົດດ້ວຍການປະພຶດຜິດໃນກາມ, ຄົດດ້ວຍການເວົ້າຕົວະ, ດ້ວຍການເວົ້າສໍ່ສຽດ, ເວົ້າຄຳຫຍາບເປັນຕົ້ນ, ຄົດຢູ່ຕອນນີ້ໃຈ. ກໍເລີຍຕ້ອງໃຊ້ທຳເຫຼົ່ານີ້ມາຝຶກເນາະ. ພະອົງເລີຍບອກວ່າ ວາລິໂຊວະທະເລຂິດໂຕ ໂອກະມຸກກະຕະອຸພະໂຕ ປະລິພັນທະຕິທັງ ຈິດຕັງ ມາລະເທຍັງ ປະຫາຕະເວ. ບຸກຄົນນີ້ນະ ຄວນທີ່ຈະມາຝຶກໃຈເພື່ອໃຫ້ພົ້ນຈາກບ່ວງຂອງມານ. ບ່ວງຂອງມານຄືຫຍັງ? ຮູບ ສຽງ ກິ່ນ ລົດ ສຳຜັດ ນີ້ເປັນບ່ວງມານເດ້ນີ້. ຕັນຫານັ້ນແຫຼະ ໄປຍຶດເນາະ, ຕັນຫາກໍເປັນຊື່ຂອງບ່ວງຂອງມານໄດ້. ເຮົາກໍເລີຍຕ້ອງມາຝຶກຈິດນີ້ນະ ທີ່ມັນຖືກບ່ວງມານຍຶດເອົາໄວ້. ຄວາມໂລບ ຄວາມໂກດ ຄວາມຫຼົງ ມັນຍຶດເອົາໄວ້ນີ້, ຍຶດເຮົາໃຫ້ຕິດໃນຮູບ ໃນສຽງ ໃນກິ່ນ ໃນລົດ ໃນສຳຜັດ, ໃຫ້ເຮົາຍິນດີແດ່ ພໍໃຈແດ່, ບໍ່ຍິນດີ ບໍ່ພໍໃຈແດ່ໃນສິ່ງເຫຼົ່ານີ້. ເຮົາກໍເລີຍຕ້ອງມາຝຶກ ເຮັດເໝືອນກັບປາ ເຫັນບໍ່? ປານີ້ເວລາຖືກຄົນໂຍນຂຶ້ນເທິງບົກ ມັນຢູ່ຊື່ໆບໍ່ແມ່ອອກ? ຮະ? ມັນຕ້ອງດີ້ນລົນແມ່ນບໍ່? ດີ້ນລົນສະແຫວງຫານ້ຳ. ໃຈຂອງພວກເຮົາຄືກັນເດ້. ເຈົ້າເລີ່ມເຂົ້າວັດປຶບ ເລີ່ມຮັກສາສິນ ເລີ່ມຈະເລີນສະມາທິ ເລີ່ມຈະເລີນພາວະນາ ມັນແຮ່ງດີ້ນ ໃຈນີ້ນະ ມັນແຮ່ງດີ້ນ. ຍ້ອນຫຍັງມັນຈັ່ງດີ້ນ? ມັນບໍ່ໄດ້ອາລົມເກົ່າມັນ ເໝືອນກັບປານະ. ຕອນມັນຢູ່ໃນນ້ຳນີ້ ມັນກໍເຊີຍໆ ແມ່ນບໍ່? ມັນບໍ່ໄດ້ດີ້ນ ບໍ່ໄດ້ລົນອີ່ຫຍັງ. ເຮົາຄືກັນເດ້ ຕອນໄດ້ເຫັນຮູບ ໄດ້ຟັງສຽງ ໄດ້ດົມກິ່ນ ໄດ້ຊິມລົດຊາດ ໄດ້ສຳຜັດທີ່ໜ້າພໍໃຈ ຫຼື ບໍ່ໜ້າພໍໃຈ ມັນເອົາອາລົມໃໝ່ມາທັບຖົມອາລົມເກົ່າຢູ່ຕະຫຼອດ. ມັນເລີຍເໝືອນກັບວ່າຈິດໃຈເຮົາບໍ່ດີ້ນ. ຕໍ່ເມື່ອໃດກໍຕາມ ເຮົາເລີ່ມສະມາທານທຸດົງ ເລີ່ມຮັກສາສິນ ເລີ່ມປາລົບຄວາມພຽນ ເລີ່ມຈະເລີນສະມາທິ ເລີ່ມຈະເລີນວິປັດສະນາ ປາກົດວ່າໃຈນີ້ ເອ ມັນຄືຟຸ້ງຊ່ານແຮງເຂົ້າ ແຮງເຂົ້າ. ຄວາມຈິງແລ້ວມັນຟຸ້ງຊ່ານຢູ່ແລ້ວ ແຕ່ເຈົ້າບໍ່ໄດ້ມາສັງເກດມັນ. ຕອນເຈົ້າມາເລີ່ມຝຶກສັງເກດມັນ ມັນກໍເລີຍເໝືອນກັບຟຸ້ງຊ່ານ ເໝືອນກັບເຮົາຈັບປາຂຶ້ນບົກບາດນີ້ ມັນກໍດີ້ນຢູ່. ທຳມະດາປາຢູ່ນ້ຳ ມັນກໍລອຍໄປລອຍມາຢູ່ແລ້ວແມ່ນບໍ່? ແຕ່ວ່າມັນດັນຢູ່ໃນທີ່ທີ່ມັນພໍໃຈ ມັນກໍເລີຍເໝືອນກັບວ່າບໍ່ໄດ້ດີ້ນອີ່ຫຍັງຫຼາຍ. ແຕ່ວ່າເວລາເຮົາໂຍນປາຂຶ້ນເທິງບົກນີ້ ມັນຢ້ານຕາຍອະ ມັນກໍຕ້ອງດີ້ນລົງສູ່ນ້ຳ ຄືກັນເລີຍ. ເພິ່ນວ່າໃຈຂອງພວກເຮົານີ້ເໝືອນກັບປານັ້ນແຫຼະ. ເວລາເລີ່ມຈະເລີນສະມະຖະປຶບ ເລື່ອງລາວທັງຫຼາຍມາແລ້ວ ມັນດຽວກໍບໍ່ພໍໃຈເລື່ອງນັ້ນ ດຽວກໍຕັນຫາເກີດຂຶ້ນໃນເລື່ອງນີ້ ດຽວກໍຟຸ້ງຊ່ານໄປຫາເລື່ອງນັ້ນ ດຽວກໍສົງໄສອັນເລື່ອງນີ້ ດຽວກໍຫົດຫູ່ທໍ້ຖອຍ ນັ່ງບໍ່ດຽວກໍຫຼັບ. ເນຍ ໃຈຂອງເຮົາມັນເປັນແບບນີ້ ມັນເມື່ອເລີ່ມຝຶກ. ສະນັ້ນ ຜູ້ໃດກໍຕາມເລີ່ມຝຶກສະມະຖະ ເລີ່ມຝຶກວິປັດສະນາ ເລີ່ມຮັກສາສິນເປັນຕົ້ນ ແນ່ນອນແຫຼະ ໄອ້ພະຍາມານມັນປາກົດຊັດຂຶ້ນ. ກິເລດໃນໃຈເຮົານີ້ມັນຈະປາກົດຊັດຂຶ້ນເລື້ອຍໆ. ເຮົາຈຶ່ງຕ້ອງຢ່າໄປຍອມແພ້ມັນ, ຕ້ອງພະຍາຍາມປາລົບຄວາມພຽນ, ເອົາຄວາມພຽນມາເຜົາມັນ, ມາເຜົາມາລົນມັນເນາະ, ແລ້ວກໍຈະເລີນວິປັດສະນາໃຫ້ເກີດຂຶ້ນໄດ້, ເຮັດປັນຍາໃຫ້ເຫັນແຈ້ງຕາມຄວາມເປັນຈິງວ່າ ມັນກໍຟຸ້ງຊ່ານຂອງມັນແບບນີ້ແຫຼະ. ເຈົ້າຈະຮູ້ມັນຫຼືບໍ່ຮູ້ມັນ, ເຫັນມັນຫຼືບໍ່ເຫັນມັນ, ມັນກໍເປັນຂອງມັນແບບນີ້. ໃຈຂອງເຈົ້າມັນກໍໂລບຢູ່ແບບນີ້ແຫຼະ, ໂກດຢູ່ແບບນີ້ແຫຼະ, ຫຼົງຢູ່ແບບນີ້ແຫຼະ, ຟຸ້ງຊ່ານລຳຄານຢູ່ແບບນີ້. ແຕ່ວ່າຕອນນີ້ນະ ເຈົ້າເລີ່ມເອົາມັນມາຈົດຈ່ອຢູ່ໃນເລື່ອງດຽວ, ມັນກໍເລີ່ມຈະຮູ້ວ່າ ໂອ້ ໃຈຂອງເຮົາມັນຄືຟຸ້ງຊ່ານລຳຄານເຮັງໆຮ້າຍ. ອາດຕະມາເລີຍມັກເອົາຄຳເວົ້າແມ່ອາດຕະມາມາເວົ້າ, ໄປເສຍຫຍ້າໄຮ່ໃຫ້ລາວ ໄປແລ້ວກໍຟັນຫວດໄປຊີ້ນະ. ທຳມະດາເຂົາເສຍຫຍ້າໄຮ່ ເຂົາຕ້ອງຟັນລົງຈຳໆ ແມ່ນບໍ່? ແລ້ວກໍເອົາໃຫ້ຮຽບຮ້ອຍ ແລ້ວກໍປົກໄວ້ ຟັນຫຸ່ນໄຮ່ຫັ້ນນະ. ຕົວເອງລະເຮັດບໍ່ດີຫັ້ນນະ, ແມ່ກໍເລີຍເວົ້າໃຫ້ ເຮັດຄືເອົາຂີ້ໝາຖົມຂີ້ແມວນີ້ ລາວວ່າ. ເປັນຈັ່ງໃດເອົາຂີ້ໝາຖົມຂີ້ແມວ? ງາມຂຶ້ນບໍ່ ເອົາຂີ້ໝາຖົມຂີ້ແມວ? ຂີ້ຮ້າຍຕື່ມເນາະ. ເຮັດພໍໃຫ້ແລ້ວຫັ້ນນະ ເອົາຂີ້ໝາໄປຖົມຂີ້ແມວ ເຂົາວ່າ. ອັນນີ້ຄືການລະໃຈຂອງເຮົານີ້, ຂ້ອຍມັກອັນນີ້ ຂ້ອຍກໍຕາມອັນນີ້, ຂ້ອຍບໍ່ມັກອັນນີ້ ຂ້ອຍກໍຫາອາລົມອື່ນມາ. ຂ້ອຍມັກອັນນີ້ ຂ້ອຍກໍຍຶດຢູ່ກັບອາລົມ, ຂ້ອຍບໍ່ມັກອັນນີ້ ຂ້ອຍກໍໄປສະແຫວງຫາຢ່າງອື່ນ. ໃຈຂອງເຮົາເລີຍມັນສະແຫວງຫາແຕ່ອາລົມເລື້ອຍໆຢູ່. ເໝືອນກັບທຸກເລື່ອງນີ້ລະເອົາເລື່ອງໃໝ່ມາທັບມັນໄວ້, ທຸກອີກເອົາເລື່ອງໃໝ່ມາທັບມັນໄວ້. ມັນກໍເລີຍຕ້ອງສະແຫວງຫາສິ່ງທີ່ຕ້ອງມາບຳບັດທຸກຢູ່ຕະຫຼອດເວລາ. ເມື່ອໃຈບໍ່ໄດ້ຝຶກ ມັນກໍເລີຍເປັນແບບນີ້, ມັນກໍເລີຍເປັນປົກກະຕິຂອງມັນ. ສະນັ້ນພວກເຮົາກໍເລີຍຕ້ອງມາຝຶກຝົນ ລໍມັນ, ເຮັດໃຫ້ມັນດີຂຶ້ນ, ໂຕ່ງຂຶ້ນ, ອ່ອນຄວນຂຶ້ນ, ໃຫ້ເຮັດອີ່ຫຍັງຕ່າງໆໄດ້ສະດວກຍິ່ງຂຶ້ນ, ເຮັດກຸສົນຕ່າງໆໄດ້ສະດວກຍິ່ງຂຶ້ນ. ສະນັ້ນເນາະ ພວກເຮົາເດີ ໃຫ້ມາຮ່ວມກັນປະຕິບັດທຳ ວັນທີ 9 ທີ 10 ທີ 11 ນີ້, ປະຕິບັດທຳເພື່ອບູຊາຄຸນຂອງພະສຳມາສຳພຸດທະເຈົ້າ ດ້ວຍການຈະເລີນສະມະຖະແດ່, ດ້ວຍການຈະເລີນວິປັດສະນາແດ່, ດ້ວຍການປາລົບຄວາມພຽນ, ນັ່ງສະມາທິ, ເດີນຈົງກົມ, ທ່ອງບົນສາທະຍາຍເປັນຕົ້ນ, ແລ້ວກະ ນ້ອມບູຊາຄຸນຂອງພະສຳມາສຳພຸດທະເຈົ້າ ເນື່ອງໃນວາລະໂອກາດ ວັນຄ້າຍວັນປະສູດຂອງພະພຸດທະເຈົ້າ, ວັນຄ້າຍວັນຕັດສະຮູ້ຂອງພະພຸດທະເຈົ້າ ແລະ ຄ້າຍວັນສະເດັດດັບຂັນທະປະລິນິບພານຂອງພະສຳມາສຳພຸດທະເຈົ້າ. ພວກເຮົາຜູ້ເປັນສາວົກສາວິກາ ຜູ້ເຫຼື້ອມໃສໃນຄຸນຂອງພະພຸດ ພະທຳ ພະສົງ ກໍໃຫ້ມາຮ່ວມກັນປະຕິບັດທຳບູຊາ ໃນວັນທີ 9 10 11 ຢູ່ທີ່ວັດປ່ານາຂາມ ບ້ານນາແຖ ເມືອງໄຊທານີແຫ່ງນີ້ ນຳກັນເພື່ອນ້ອມບູຊາຄຸນຂອງພະສຳມາສຳພຸດທະເຈົ້າ. ໃນຂະນະທີ່ພວກເຮົາປະພຶດປະຕິບັດ ຜູ້ໃດໄດ້ບຸນ? ເຮົາເອງ. ບຸນບາລະມີເກີດຂຶ້ນກັບເຮົາເອງ. ສະຕິປັນຍາເກີດຂຶ້ນກັບໃຜ? ເກີດຂຶ້ນກັບເຮົາເອງ. ເຮົາຊື່ວ່າກຳລັງຝຶກຕົນເອງເພື່ອໃຫ້ພົ້ນຈາກບ່ວງຂອງມານ, ພົ້ນຈາກຕັນຫາ, ພົ້ນຈາກລາຄະ, ພົ້ນຈາກຄວາມໂກດ, ຄວາມໂລບ, ຄວາມຫຼົງ, ພົ້ນຈາກການຍຶດຖືໃນຮູບ, ໃນສຽງ, ກິ່ນ, ລົດ, ສຳຜັດເຫຼົ່ານີ້. ມາຝຶກຕົນເອງນຳກັນເນາະ. ເອົາລະ ມື້ນີ້ກະຄົງຈະພໍສົມຄວນກ່ອນ. ຂໍອະນຸໂມທະນາບຸນນຳຍາດໂຍມເໝິດສູ່ຜູ້ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມກັນຈະເລີນກຸສົນ ນຳເຂົ້າປາອາຫານບານຄາວມາຖວາຍແກ່ພະເຈົ້າພະສົງໃນມື້ນີ້. ກໍຂໍໃຫ້ກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ, ປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບ ປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.